ມາຫຼິ້ນ ເຂົາວ່ານັ້ນ ຊິຄິດຫຍັງ ພາສາຜູ້ເຖົ້າເນາະ. ລາວຫາເລື່ອງວ່າຂ້ອຍເອົາເຄື່ອງທີ່ວ່າເພິ່ນຊ່ວຍເຫຼືອມາລະຂາຍເບິດ ຜົມກໍລອງມັນເອງຫັ້ນ ໃຫ້ມັນພັງຢູ່ ດຽວນີ້ໄດ໋. ລາວເວົ້ານຳຄົນອື່ນກໍເວົ້າ ອັນໜຶ່ງອັນສອງມາແລ້ວໃສ່ຮ້າຍປ້າຍສີມີໃນຕູນວ່າ. ສະແດງວ່າເຈົ້ານີ້ ຄັນຢາກເອົາເລື່ອງນີ້ໄດ້ເດ້ນີ້. ໄດ້ແລ້ວ ຂ້ອຍກໍຊິສົນໄປສັງ. ສະແດງວ່າ ເຈົ້າໄດ້ມາອອກຄລິບຕົວໃດ ອັນວ່າຂ້ອຍເວົ້າໃສ່ຮ້າຍປ້າຍສີນາງຕູນ. ຂ້ອຍຊິວ່ານະ ເຈົ້າໄດ້ ສະບາຍດີພີ່ນ້ອງເນາະ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ບ່າວລີບລົງມາສະຫວັນກະແວະມາຢ້ຽມພໍ່ເຖົ້າຄຳປານພີ່ນ້ອງເອີຍເນາະ. ບໍ່ໄດ້ມາຕັ້ງເປັນທິດແລ້ວລະ ບ່າວລີບກໍໄດ້ ຫຼັງຈາກທີ່ໄຂ້ບໍ່ດີ ໄຂ້ບໍ່ດີເລີຍ. ໄຂ້ຫວັດ ມັນອາກາດເນາະ ມັນເປັນນຳອາກາດພີ່ນ້ອງ. ມາຫາພໍ່ຕູ້ຄຳປານ ມື້ນີ້ກໍຢູ່ຜູ້ດຽວລະກໍໄດ້ ຢູ່ໄປເຮັດຊັ້ນລະພີ່ນ້ອງເນາະ ຕາມພາສາຄົນເຖົ້າ ວ່າຊັ້ນຊະ. ຢູ່ຜູ້ດຽວກໍກະແນມມີຜູ້ບໍ່ມາບຽດບຽນກັບໃຜ. ນີ້ຍັງມີຜູ້ມາເວົ້າວ່າກິນເຫຼົ້າເມົາຕົກອັນນັ້ນຢູ່ ພີ່ນ້ອງເນາະ. ຈະໃສ່ຮ້າຍປ້າຍສີກັນໂພດເນາະ. ໄດ້ຍິນວ່າສາວມຸກຈັນລາວວ່າ ພໍ່ເຖົ້າກິນເຫຼົ້າເມົາແລ້ວຕົກຕຽງ ວ່າຊັ້ນຊະ. ວ່າມື້ນັ້ນລາວໃຫ້ສຳພາດນະພີ່ນ້ອງເນາະ ກໍບໍ່ຮູ້ວ່າລາວຮູ້ມາແຕ່ໃສດອກ ຈັ່ງຮູ້ວ່າກິນເຫຼົ້າເມົາ. ລາວມາເຫັນຕອນກິນບໍ່ ຫຼືວ່າຈັ່ງໃດຫັ້ນນະ ຄືອັນເວົ້າກັບກັນແບບນັ້ນ. ນັ້ນເຂົາວ່າດູຖູກ ຫຼືວ່າຈັ່ງໃດ ປ້າຍສີຄົນອື່ນ ຄັນຈະມັກຮ່ວມມັກເລື່ອງນີ້ເອົາ ຍາດຕິພີ່ນ້ອງເຂົາວ່າ ຍາດຕິພີ່ນ້ອງເປັນລູກເປັນນ້ອງຮັກບໍ່ ຫຼືເປັນຫຼານ ຍັງເຂົາເວົ້າຄົນລະພະແນກແລ້ວ. ແມ່ນບໍ່? ຊິເວົ້າແນວໃດ? ລາວອັນນັ້ນບໍ່ພໍ່ເຖົ້າ? ເອົາ ສະບາຍດີພໍ່ເຖົ້າ. ສະບາຍດີ. ລາວ ຂ້ອຍໄດ້ຍິນລາວເວົ້າເດ້ມື້ ນັ້ນ ນັ້ນແຫຼະ ຈັ່ງວ່າ ວ່າເຈົ້ານະເມົາເຫຼົ້າລະຕົກອັນນັ້ນວ່າ. ບໍ່ແມ່ນນັກກິນເຫຼົ້າກະດາກະດໍ ເຫັນຢາສູບ ເຫັນຂອງເຫຼົ້າ ເຂົາມາຫຼິ້ນນຳ ແລ້ວເຂົາອັນຊື້ມາໃຫ້ເຂົາກິນ ຕົວເອງກໍນັ່ງຢູ່ ນັ່ງເບິ່ງ. ນັ່ງເບິ່ງ ຢາສູບກໍເປັນຊອງພຸ້ນນະ ເຂົາແກ່ສູບ. ຫາກພໍ່ຕູ້ກໍບໍ່ແມ່ນມັກສູບຢາ ກໍລະບໍ່ໄດ້ມັກກິນເຫຼົ້າ ກໍບໍ່ມັກໃສ່ຮ້າຍປ້າຍສີໄປອີກ ຢູ່ຕາມລຳພັງໃຈມັນ ກັນມີຫຍັງກໍຮ້ອງເດັກນ້ອຍແຖວນີ້ ມັນເອົາປະໂຫຍດເອງມັນຫັ້ນ. ລາວວ່າ ລາວໂທຫາພໍ່ແພດມື້ນັ້ນ ລາວໄປເລົ່າສູ່ພໍ່ແພດຟັງກັບແຕ່ຂ້ອຍນີ້ແຫຼະ. ເຫັນບໍ່? ອັນນັ້ນແຫຼະ ເອົາເລື່ອງຄົນອື່ນມາກິນເຂົ້າໂຕ້ໂຊຂອງເພິ່ນເຂົາວ່າ. ລາວວ່າ ຕູ້ຄຳປານນະ ເມົາເຫຼົ້າຕົກວ່າ ຂ້ອຍກໍບໍ່ຮູ້ຄືກັນວ່າ ເມົາເຫຼົ້າຕົກແບບໃດ ຄືວ່າເປັນສັ່ນໆ ຢອກໆ ແຢກໆ ຢູ່ ຄືວ່າກິນເຫຼົ້າບໍ່ ຂ້ອຍວ່າ. ລາວຮູ້ໄດ້ຈັ່ງໃດວ່າເຈົ້າກິນເຫຼົ້າເນາະ? ເອົາ ມາເຫັນແກ້ວຂວດເຫັນຫຍັງກໍເວົ້າໆ ນີ້ແຫຼະ ເຫັນບໍ່? ຂ້ອຍຟັງສຸດທ້າຍວ່າ ບໍ່ເຊື່ອໄປເບິ່ງກໍໄດ້ ອັນແກ້ວຂອງອັນຢ່າງອັນພວກມືຫັ້ນເດ້. ເຫຼົ້າອັນເມືອງຄົງ ເຫຼົ້າໄປຈັ່ງ ເຫຼົ້າໜອງຍາງ ເຫຼົ້າໜອງຍາງ. ບໍ່ຄິດບໍ່ວ່າຄົນອື່ນເອົາມາກິນແລ້ວຖິ້ມ? ເອົ້າ ຄົນມັນຢູ່ນຳຮ່ວມໝູ່ ເຂົາກໍມາຫຼິ້ນ ເຂົາກໍນັ້ນ ຊິຄິດຫຍັງ ພາສາຜູ້ເຖົ້າເນາະ. ລາວຫາເລື່ອງວ່າຂ້ອຍເອົາເຄື່ອງທີ່ວ່າເພິ່ນຊ່ວຍເຫຼືອມາລະຂາຍເບິດ ຜົມກໍລອງມັນເອງຫັ້ນ ໃຫ້ມັນພັງຢູ່ ດຽວນີ້ໄດ໋. ລາວເວົ້ານຳຄົນອື່ນກໍເວົ້າ ອັນໜຶ່ງອັນສອງມາແລ້ວໃສ່ຮ້າຍປ້າຍສີມີໃນຕູນວ່າ. ສະແດງວ່າເຈົ້ານີ້ ຄັນຢາກເອົາເລື່ອງນີ້ໄດ້ເດ້ນີ້. ໄດ້ແລ້ວ ຂ້ອຍກໍຊິສົນໄປສັງ. ສະແດງວ່າ ເຈົ້າໄດ້ມາອອກຄລິບຕົວໃດ ອັນວ່າຂ້ອຍເວົ້າໃສ່ຮ້າຍປ້າຍສີນາງຕູນ. ຂ້ອຍຊິວ່ານະ ເຈົ້າໄດ້ຄລິບຂ້ອຍໃຜເດ້ ເຈົ້າຈະວ່າຂ້ອຍຫາເລື່ອງວ່າ ເຂົາມາສອນແລງວານນີ້ດອກ. ໂອ້ຍ ຢາກໂທຫາອັນລູກແອນກໍ ໂອ້ຍ ລຳຄານ ຢູ່ໄປຊື່ໆ ນີ້ແຫຼະ. ໝູ່ຢາກເວົ້າກໍເວົ້າ ເຮົາບໍ່ໄດ້ນັ້ນ ບໍ່ໄດ້ກິນເຂົ້າເພິ່ນ ກໍບໍ່ໄດ້ໃຊ້ເງິນນຳມັນອີກ. ເຄື່ອງເອົາມາກໍຍັງເບິດ ກວດເບິ່ງຂອງມັນຫັ້ນແຫຼະຂາຍ ແຜ່ນໂຊລາເຊວສີ່ອັນຫັ້ນກໍແມ່ນຂາຍເບິດ ບໍ່ຈັກ ຈົນບໍ່ເຫຼືອເນາະ. ຄັນໄດ້ເວົ້າອັນເຂົາຄິດແລ້ວກໍນັ່ງຕອບມອບໄຫ້ໄດ໋ ເຂົາສອນສຸພັງໄຫ້ຊື່ໆ ໂອ້ຍ ຢາກໃຫ້ເຂົາ ຢາກໃຫ້ໜ່ວຍຄິດຍ້ອງ ຫຼືວ່າ ລາວຢາກໄດ້ໃບຕາດິນດຽວນີ້. ໃບຕາດິນໃຜຊິອອກໃຫ້ເຈົ້າ ຄົນແບບນັ້ນ. ຄັນອອກເຂົາກໍອອກເບິດໃນຕອນນີ້ແຫຼະ ຈຳຈິງນີ້ ນາງຕິກນີ້ ເພິ່ນ ນາງແອນນີ້ ສີ່ຕອນໃນດິນຕົວນັ້ນ ເອົາ ເຂົາກໍອອກໃຫ້ໝົດທຸກຄົນແຫຼະ. ລາວກໍເວົ້າຢູ່ ແຕ່ລາວມາຫາອັນພໍ່ຕູ້ ລາວວ່າ ຄັນໄດ້ໃບຕາດິນ ຄັນເຮົາຢາກຂາຍກໍຂາຍເນາະ ພໍ່ຕູ້ເນາະ. ໂອ້ໂຫ ສະແດງວ່າລາວຢາກຂາຍເນາະ. ຢາກຂາຍແຫຼະ ບັດນີ້ເຂົາ ເຄື່ອງທີ່ເຂົາຊ່ອຍ ຖາມເບິ່ງດູ ຖາມລາວດູ ຄຸຍຍັງບໍ່ສອງໜ່ວຍ ທັງອັນສີຍັງບໍ່ ເຄື່ອງທີ່ອັນນັ້ນ ແຜ່ນໂຊລາເຊວເດ້. ຕ່ຜູ້ໂຊເຟີລົດນັ້ນ ຄົນເຄື່ອງຂ້ອຍ ລາວຍັງວ່າ ໂອ້ຍ ບໍ່ຖືກເສັ້ນພໍ່ເຖົ້າເອີຍ. ລາວເມືອບ້ານແຫຼະ ມື້ວານນີ້ ມື້ອື່ນມື້ຮືລາວມາ ຂຶ້ນເຮືອນນ້ອງສາວລາວ ລາວຍັງຢູ່ໃກ້ເລີຍ ຕົວນ້ອຍຕົວໃຫຍ່ຢູ່ ວ່າຊິເອົາຈ້າງລົດຫັ້ນ ລາວຂໍ 400,000 ຂາໄປມື້ທຳອິດໃດ໋. ມັນລະ ພວກເຮົາໄດ້ເງິນເດືອນກ່ອນເດີ ພໍ່ເຖົ້າເດີ ບັດຜົນສຸດທ້າຍບໍ່ແພ້ເງິນເຈົ້ານີ້ ຍັງເອົາໃຫ້ກ່ອນ ກໍແລ້ວເທົ່າດຽວນີ້. ບັດຂາມາ ບັດນີ້ຂາມາຍັງວ່າຈິງໃຈມາເອງເດ້. ຂາມາກໍ 400,000 ພວກເຮົາໄດ້ເງິນເດືອນກ່ອນເດີພໍ່ເດີ. ຊິອັນນັ້ນ ແຜ່ນໂຊລາເຊວກໍ ລາວມາໄດ້ເງິນເດືອນແລ້ວ ລາວເອົາເງິນມາສົ່ງໃຫ້ແລ້ວ ຊິຂຶ້ນໃຫ້ດອກອັນໜຶ່ງ. ພໍ່ຕູ້ກໍຍັງບໍ່ໄດ້ສົນ ເພາະວ່າຊິໄປຫາລາຍໄດ້ໃນນັ້ນ ໄປເຂົ້າໄປ ໜຶ່ງ ຢາກມີຜູ້ຊ່ອຍເຫຼືອ ສອງມາ ຢາກອັນດີພະຍາດຂອງຕົວເອງຫັ້ນ ສາມມາ ມີຜູ້ເບິ່ງແຍງ. ໄດ້ລູກ ລູກບໍ່ໄດ້ເປັນລູກຕົວເອງ ເບິ່ງແຍງກໍດີ ບໍ່ຈັກວ່າຄົນຕົ້ມຕຸນ ນິໄສ. ແມ່ນເພິ່ນອ້ອຍໄປຫັ້ນເນາະ. ອ້ອຍໄປ ມາເວົ້າຄັກແທ້ໆເດ້ ຍັງຢືນເບິດນີ້ ຮ້ອງມາ ຄັນມັນນັ້ນ ເອົາເລື່ອງ ເຂົາເອົາເລື່ອງກໍໄດ້ ເຂົາວ່າ ເຂົາຍັງຢືນຄັກ ບໍ່ແມ່ນວ່າເຮົາຫາເລື່ອງເຮົາ. ຖາມຄັກແນ່ວ່າ ເຮືອນປຸກແລ້ວລະບໍ່? ລູກວ່າ ໂອ້ຍ ແລ້ວແລ້ວພໍ່ເອີຍ ພໍ່ໄກ່ເດ້ ພໍ່ມີໄກ່ສີ່ໂຕໄດ໋ ໂຕ ມັນກໍຢາກໄປຢູ່ນຳແລ້ວ ແລ້ວຮຽບຮ້ອຍແລ້ວ ຫ້ອງນ້ຳຫ້ອງຫຍັງກໍແລ້ວ ນ້ຳສ້າງກໍ ໄຟ ໂອ້ຍ ບໍ່ຍາກ. ເຂົາເອີ້ນວ່າຕົວະຍົວະ ຕົວະຍົວະຫຼອກລວງ ຕົ້ມຕຸນ ເຂົາວ່ານັກຕົ້ມຕຸນໃຫຍ່ແຫຼະອັນນີ້ ເອົາແບບຕາເຈົ້າໃສໆໂລດ. ບັດສົດທ້າຍມາ ແຍກກັນມາກໍຍັງມານຳເວົ້າ ຊິເວົ້າຫຍັງ? ອັນນີ້ເວົ້ານຳລູກ ລູກລະເຄີຍມາບໍ່ ອັນພໍ່ເຄີຍເວົ້າຄວາມຜູ້ນັ້ນຄວາມຜູ້ນີ້ ມີແຕ່ເວົ້າ ເວົ້າກໍເວົ້າປົກປ້ອງຕົວເອງເນາະ ເຮົາເວົ້າເນາະ ກໍບໍ່ໄດ້ເວົ້າໃສ່ສີໃສ່ຜູ້ໃດ ຢູ່ໄປຕາມລຳພັງໃຈ ກໍບໍ່ໄດ້ຮ້ອງເຖິງລາວ ເຫັນແຕ່ລະຄົນມາເປັນຈັ່ງໃດ ບໍ່ໄດ້ຖາມຫານຳດວງຈັນບໍ່? ຖາມຫຍັງ ບໍ່ແມ່ນລູກ ບໍ່ແມ່ນເຕົ້າ ບໍ່ແມ່ນພີ່ນ້ອງເຮົາ ວິດ ວິດແລ້ວກໍວິດແຫຼະ ສໍໄປຊະ ບໍ່ແມ່ນຊິໄປຫາຕົ້ມຜູ້ນັ້ນຕົ້ມຜູ້ນີ້ ຢູ່ດີໆກໍ ປານນັ້ນຍັງໄປເວົ້າໃສ່ຫູຫຼານສາວຂ້ອຍ ຫຼານສາວຂ້ອຍມາສອນວ່າ ເຂົາບໍ່ໄດ້ໃຫ້ຢູ່ເດ້ນະວ່າ ເຂົາມ້າງໝົດແຫຼະ ເຮືອນດິນເຂົາກໍຊິບໍ່ໃຫ້ຢູ່ ບັດມາຕິແຕ່ວ່າບໍ່ໄດ້ໄປເອົາກະແຈ ເຂົາເອົາກະແຈມາສົ່ງໃຫ້ຊ້ຳ ຂາຍຫ້ອງກໍໄດ້ ຢູ່ນີ້ກໍໄດ້ ເຂົາບໍ່ໃຫ້ຢູ່ ຕອນນັ້ນລາວວ່າເຂົາບໍ່ໃຫ້ຢູ່ບໍ່? ເຂົາບໍ່ໃຫ້ຢູ່ ຕອນບໍ່ໄດ້ມາ ເຂົາຢາກໃຫ້ຢູ່ນຳລາວ ບໍ່ໃຫ້ຢູ່ກໍຢູ່ບໍ່ໄດ້ແລ້ວ ຕົວເອງວ່າ ນ້ຳຊິອາບກໍບໍ່ມີ ການຢູ່ການກິນກໍລຳຄານ ບໍ່ແມ່ນວ່າລູກພໍ່ລາວຊິເບິ່ງປະຈຳໃດ ລາວກໍຢູ່ໄກເນາະ ຢູ່ໄກ ເພື່ອມາ ເພື່ອຂົນນ້ຳມາໃຫ້ ຍັງ ລາວຍັງ ລາວຢູ່ນີ້ຍັງມັນໃກ້ໃນເມືອງ ໃກ້ໃນເມືອງກໍໃກ້ພີ່ໃກ້ນ້ອງເຮົາ ຢ່າງໜ້ອຍກໍມີຄົນຮັກຄົນແພງຢູ່ນີ້ ກໍທຳມະດາແຫຼະ ມັນມີຄົນຮັກຄົນແພງ ກັບຄົນຊັງກໍໄປນຳກັນ ຫາກແຕ່ບໍ່ຄວນ ຄືເປັນທາງໝວກຈັນຊິມາຊັງຂ້ອຍ ເລື່ອງຄືຊັງ ຫາໂຄສະນາແຈນັ້ນ ໂຄສະນາແຈນີ້ ແຕ່ຢູ່ນຳກັນກໍຍັງວ່າ ໂອ້ຍ ພໍເຮົາໄປຊັກເຄື່ອງກໍເດີ ເມືອຊັກເຄື່ອງເດີ ມາໂຄສະນາ ບັດມາແລ້ວເຂົາຈັ່ງສອນສູ່ຟັງ ໂອ້ຍ ມັນມາເວົ້າວ່າ ຢູ່ພີ້ກໍຢາກກິນກາເຟກໍບໍ່ໄປຫາດ່າບ້ານດ່າເມືອງວ່າ ເອົ້າ ເຂົາກໍຊິດ່າໃຜອີກ ຕົວເອງວ່າ ມາໂຄສະນາເຂົາສອນສູ່ຟັງ ໄປເຮືອນນາງຕູນ ເຮືອນແມ່ເສຍຕູນ ຜົວມັນຕາຍຫັ້ນ ກໍໄປນັ່ງຢູ່ຫັ້ນ ຕອນບໍ່ທັນເຮັດວຽກ ຕອນມາແຕ່ວິດນະ ຕອນເວັນມາແລ້ວກໍໄປພຸ້ນ ເຮືອນປ້າຕູນນະບໍ່? ມີແມ່ເສຍຂ້ອຍແຫຼະ ອັນນັ້ນ ໝູ່ຍານາງຂາຍຫັ້ນ ຜົວມັນຕາຍ ຂ້ອຍບໍ່ໄດ້ເອີ່ຍປາກຈັກເທື່ອ ມີແຕ່ເພິ່ນລະປະຈຳຢູ່ຫັ້ນ ບາດໝູ່ລົງຕະຫຼາດ ເຂົາກໍເຄີຍລົງ ເຂົາເຄີຍແວ່ເນາະ ບ່ອນຢູ່ໃກ້ຢູ່ ເຂົາໄປຂາຍຍານາງ ເຂົາຂາຍໜໍ່ໄມ້ນີ້ ລະແວ່ເຮືອນນາງຕູນຫັ້ນ ກໍສອນແຫຼະ ຮ້ອງຜູ້ນັ້ນມາ ຮ້ອງຜູ້ນີ້ມາ ໜ່ວຍຄິດມາກໍເວົ້າໃສ່ຢາເຈົ້າ ແລ້ວກໍໄຫ້ພ້ອມ ເວົ້າຫ້ອງທ້ອງແຕກລະຕິ ຫັ້ນ ທັງໄຫ້ທັງຫຍັງໄດ໋ ໃຫ້ຜູ້ໃຫຍ່ໃຈດີເພິ່ນເບິ່ງນຳ ແລ້ວອີ່ດູສົງສານບໍ່ ຫຼືວ່າແນວນັ້ນ ວ່າຢາກໃສ່ຮ້າຍເຈົ້າບໍ່ເນາະ ຫາວ່າກິນເຫຼົ້າເມົາສຸລາ ຫຼິ້ນການພະນັນ ຄັນຂ້ອຍຢາກຫຼິ້ນການພະນັນ ຂ້ອຍກໍຊິຊົນໄປສັ່ງເຖົ້າແຫຼະ ກິນເຫຼົ້າກໍຊິຊົນໄປສັ່ງ ເຈົ້າບໍ່ແມ່ນລູກບໍ່ແມ່ນຫຼານຂ້ອຍ ມັນຊິຢ້ານເນາະ ມັນຊິຢ້ານ ລາວເວົ້າວ່າເຈົ້ານະເມົາເຫຼົ້າລະຕົກຕຽງນະ ຄົນເຮົາພະຍາດມັນກໍເກີດຂຶ້ນທຸກໄລຍະ ບາງເທື່ອມັນອັນນັ້ນ ຕັ້ງຊົງຂຶ້ນ ຫຼືຕັ້ງຊົງຫຼຸດ ວິນຫົວ ແຕ່ສ່ຽວຂ້ອຍມາຫຼິ້ນນຳມື້ວານມື້ຊືນ ມັນກໍຍັງວິນຫົວ ເຖົ້າແກ່ແລ້ວເນາະ ເຖົ້າແກ່ແລ້ວ ຊິໃຫ້ອາຍຸຄືເກົ່າມັນຊິນັ້ນ ມີຜູ້ ແຕ່ລະມື້ມີຜູ້ມາຫຼິ້ນ ແລະຄ່ຳມັນກໍມາຫຼິ້ນໄດ໋ ຮອດເຮືອນໃກ້ເຮືອນຄຽງມາຫຼິ້ນມາຫົວນຳ. ກໍບໍ່ເຫງົາເນາະ ຢູ່ພຸ້ນນະບໍ່ໄດ້ເລື່ອງຢູ່ພຸ້ນເນາະ. ມັນຊິມີໃຜຊິເບິ່ງເຈົ້າ ມີແຕ່ໝາກທຸນເຂົາຊິຍິງຊິຫົວຫັ້ນແຫຼະ. ຢູ່ພຸ້ນນະມີແຕ່ໝາກທຸນຍິງສ່ວນຫຼາຍ. ຄ່ຳມາແລ້ວກໍໝາກທຸນ ສຽງປຸບປັບປຸບປັບ. ຫຼາຍຄົນກໍຖາມຢູ່ວ່າ ບັດເຮືອນນາງໝົກຈັນຄືບໍ່ເຫັນຍິງຫົວ ຈັກແລ້ວຕົວເອງວ່າ ເຂົາອິດສາພໍ່ຕູ້ນີ້ຕົວະ. ຫຼືວ່າເວົ້າງ່າຍໆຊະ ເຂົາວາງແຜນຍິງໜີບໍ່ຈັກ. ໂຕນັ້ນແຫຼະ ບາດໃນຜົນສຸດທ້າຍພໍ່ຕູ້ໜີແຫຼະ ຄືມັນກໍໜີຄືມາຊະ ບໍ່ກ້າຢູ່ຜູ້ດຽວ. ຂ້ອຍແປກແຕ່ວ່າຍາມເຮັດວຽກຫັ້ນນະ ຜົວເຂົ້າການມັນຍັງບໍ່ໃຫ້ຜົວເມືອ. ຄິດຢູ່ ມານັ່ງຄິດ ມັນເຮັດວາງແຜນແນວໃດວະ ຄົນນັ້ນຕົວະຍົວະຫຼອກລວງບໍ່ ຫຼືວ່າແນວໃດ? ວ່າເລີກການ ໂອ້ ແນວນັ້ນ ໂອ້ ແນວນີ້ ໂອ້ ກໍເມືອແຫຼະ ຢ້ານເຂົາລັດລົດລັດລາງ ຕີເອົາລົດຕີເອົາລາງວ່າ. ສ່ຳມານຳຕົວະເຮົາໄປຕະຫຼາດ ໄປຫຼັກ 35 ພຸ້ນ ຕະຫຼາດກໍໄດ້ ໝົດເງິນຕັ້ງສອງສາມແສນ. ຂໍເງິນນຳເຈົ້າບໍ່ລາງເທື່ອ? ບໍ່ຂໍແລ້ວ ມີແຕ່ພໍ່ເຖົ້ານີ້ ພໍ່ຕູ້ລາວໃຫ້ເທື່ອລະ 50 ຄັນລາວໄປ. ຊື້ແນວມາກິນບໍ່? ຊື້ແນວມາກິນ ເຂົ້າຍັງວ່າມີຢູ່. ວ່າກໍຊື້ຂອງກິນສຸກ ກໍຍັງ ຈົນລູກພອນລາວຂຶ້ນມາ ລາວໂທຖາມວ່າ ປວດຫົວບໍ່ລະກໍໄດ້. ພໍ່ຕູ້ ມີແນວກິນລະບໍ່? ຊື້ຂຶ້ນມາແດ່ເດີລູກເດີ ວ່າເຈົ້າຊິມາ ເຂົ້າມາໃນເມືອງ ຊື້ຫຼັກ 35 ກໍໄດ້. ລາວກໍຊື້ສົ້ມຜັກ ປີ້ງໄກ່ ສົມປີ ແນວກິນນັ້ນແຫຼະ ມາກໍແບ່ງກັນກັບເພິ່ນ. ຊື້ເທື່ອໃດກໍຕ້ອງໄດ້ແບ່ງເພິ່ນຄູ່ເທື່ອ. ເປັນແນວນັ້ນໄດ໋ ເລື່ອງມັນນະ. ພໍ່ຕູ້ຢູ່ໃນເວັບຊີ້ແລ້ວ ຄັນພວກເຈົ້າຈະບໍ່ມາ ຂ້ອຍກໍນັ່ງຫຼິ້ນຜູ້ດຽວ. ຍາມເຂົາໄປລາໄປການ ຕົວເຮັດມັນເຂົາບໍ່ໄດ້ເດ້. ແລ້ວຂ້ອຍມານີ້ກໍພໍບໍ່ເຫງົາຍ້ອນເນາະ. ກໍພໍໄດ້ໝູ່ປາກໝູ່ເວົ້ານຳ. ສາວມຸກຈັນລາວບໍ່ໄດ້ມາເລີຍບໍ່ ແຕ່ຂ້ານັ້ນນະ? ບໍ່ແລ້ວ ມາກໍມາ. ລາວໄດ້ຈັ່ງຮູ້ວ່າເຈົ້າຈັ່ງຊັ້ນຈັ່ງຊີ້ແທ້ເນາະ. ໂອ້ຍ ກໍຄົນມັກເວົ້າເອີຍ ເວົ້າໄປກໍຄືເດີ. ບາງຄົນດູຖູກໝູ່ ຄຳເວົ້າກໍຄືເຫັນແຫຼະ ທັງຂັດເຄຍ ແລ້ວກໍທັງໄຫ້ ທັງນັ່ງຕອບໝອກຕອບຄາ ໄຫ້ຊຶກຊືນໄດ໋ ທຳມະດາ. ຜູ້ເຂົາໄປຕະຫຼາດເຂົາກໍຍັງນັ່ງເບິ່ງເພິ່ນ ໃຫ້ເຂົາຖ່າຍຄລິບ ແລ້ວກໍເວົ້າແຫຼະບັດນີ້. ຜູ້ໄປຕະຫຼາດກໍໄດ້. ຜູ້ໄປຕະຫຼາດເຂົາກໍນັ່ງຟັງແຫຼະ ເຂົາບໍ່ຈັກເດ້. ສ່ຳບໍ່ນຳຫາເລື່ອງໃສ່ເຮົາວ່າເຮົາມັນເວົ້າຍໍຢັນອີໃນຕູນອີກ ລົງຄລິບພຸ້ນວ່າ. ຂ້ອຍຢາກຖາມວ່າໜ່ວຍຄລິບມັນມີຈັກໜ່ວຍ ແຕ່ລະຄົນເຫັນບໍ່ ຂ້ອຍໄປລົງຄລິບນຳເຂົາ? ຂ້ອຍຄືບໍ່ເຄີຍໄດ້ຍິນເຈົ້າເວົ້າ. ເວົ້າຂວັນຜູ້ນັ້ນຂວັນຜູ້ນີ້ ແຕ່ຄົນຫົວກະຫຼໍມັນກໍຍັງບໍ່ໄດ້ເວົ້າເລື່ອງມັນຊັ້ນນະ ມັນຢາກຮັ່ງ ມັນຮັ່ງ ມັນຢາກມີ ມັນມີບໍ່? ຄົນໜຶ່ງແບບຊີ້ ຄົນຕົ້ມຕຸນ ຢູ່ບ່ອນພຸ້ນກໍວ່າເອົາສົວນ້ອຍ ເອົາມາແລ້ວກໍຍັງຖິ້ມປະເພິ່ນ. ແຕ່ບ່ອນໃດບ່ອນໃດກໍມັນບໍ່ມີຜູ້ດີຈັກບ່ອນ ແຕ່ລະບ້ານ ເຂົາກໍຮູ້ຢູ່ ໄປຢູ່ແຕ່ລະບ້ານກໍໄດ້. ຫຼືວ່າລາວຢາກເອົາໄປຂາຍບໍ່ນັ້ນເນາະ ດິນຫັ້ນນະ ລາວຈຶ່ງຈະໄດ້. ເອົ້າ ກໍຂາຍແນ່ນອນແຫຼະ ເລື່ອງຂາຍ ຂາຍແລ້ວ ແຕ່ສ່ຽວລາວກໍໄດ້ ຍັງຂາຍເບິດ. ນາງເພັນນັ້ນສ່ຽວລາວແຫຼະນະ. ສະແດງ ຂ້ອຍຍັງບໍ່ເຫັນໂຕຄົນດອກ. ສະແດງວ່າລາວຢາກໄດ້ທີ່ດິນນີ້ ລາວຢາກເອົາໄປຂາຍ ຂ້ອຍວ່າ. ເອົ້າ ເຈົ້າບໍ່ຢາກຂາຍ ຈະເອົາໄປຫຍັງເນາະ? ຢູ່ກໍຢູ່ຕິເນາະ. ຢູ່ແຫຼະ ເພິ່ນຈັດໃຫ້ ນ້ຳເພິ່ນກໍຊິເບິ່ງໃຫ້ ຫ້ອງນ້ຳເຂົາກໍເຮັດໃຫ້ແລ້ວແຫຼະ. ຂ້ອຍປົບມາໄປຊັ້ນ ຄັນວ່າລ້ຽງໄກ່ ປົບມາປຶບ ຂັງໄກ່ໃສ່ໃນຫ້ອງຂ້ອຍ ໄກ່ຮ້ອງແຊວໆຢູ່ ບໍ່ແມ່ນເພິ່ນປຸກໃຫ້ຄົນລ້ຽງໄກ່ເດ້ ປຸກໃຫ້ຄົນຢູ່ໄດ໋ ລາຄາຫຼັງເປັນໝື່ນ. ໃບໃຫ້ເຈົ້າອອກລະແມ່ນ ເອົາໄກ່ໄປເຂົ້າໄປຂັງ ໃສ່ກະແຈຂັງໃນ. ເວລາຊິກັບໄປຢູ່ ກັບໄປຢູ່ບໍ່ໄດ້ເດ້ບັດນີ້. ໂອ້ຍ ໃຜຊິກັບໄປ ມາຮອດພີ້ແຫຼະ ລູກຫຼານເຂົາກໍຍັງວ່າຈະໄປ ພໍ່ເຖົ້າເອີຍ. ເຫັນເຮົາມ້າງເຮືອນຫັ້ນ ຈັ່ງໄດ້ໃໝ່ ຊິປຸກໃຫ້ໃໝ່ກໍໄດ້ ອັນນີ້ຢູ່ກໍຊ່ຳ ມ້າງຫຍັງມັນຢູ່ທັບຫົວ ມັນດອງ ຈອມລົງມາເນາະ. ຈົນມ້າງແລ້ວມາຢູ່ຫຼັງນີ້ ມັນຊິແໜ້ນໜາແນ່ ກໍ່ດິນຈີ່ມັນ ໄມ້ມັນກໍບໍ່ມີປວກເລ້ຍນະ ໄມ້ ໂອ້ຍ ເຮືອນຄົວກໍ ມັນບໍ່ ມາຢູ່ບໍ່ມ້າງກໍພໍດີມັນລົມພັດ ຊ່ວງລົມແຮງໆ ເມື່ອກ່ອນຫາ ມັນກໍຍັງເຈື່ອນເທົ່າໃດກ້ອນ ເຂົາກໍ່ ເຂົາບໍ່ໄດ້ໃສ່ໜວດມັນ ມັນບໍ່ຢູ່ໄດ໋. ເຂົາບໍ່ໄດ້ໃສ່ເຫຼັກເນາະ. ມັນບໍ່ໄດ້ໃສ່ເຫຼັກ ໃສ່ເສົາຫັ້ນເດ້. ເຂົາລະກໍ່ໄປຕິດກັນໄປຊື່ໆ ເສົາແບບນີ້ບໍ່ໄດ້ມີໜວດນີ້ ກໍ່ກັນໂລດ ມັນກໍຫ້ວຍ ລົມພັດລົມຕີມັນກໍໄປແຫຼະ. ແຕ່ວ່າແມ່ສ່ຽວນ້ອຍ ຫຼານໃພ້ມາບ້ານ ມາຫາຍານາງ ລາວວ່າອີນີ້ມັນໃສ່ຢາເຈົ້າວ່າ ເຈົ້າເວົ້າຂວັນອີຕູນບໍ່ວ່າ ຕູນໃສ ຕູນພໍ່ສ່ຽວ ແມ່ສ່ຽວເຈົ້າແລ້ວ. ໂອ້ຍ ຂ້ອຍປະຊິມີເວລາຫຍັງໄປນັ່ງເວົ້າ ເອົາຄລິບມານຳເວົ້າ ບໍ່ໄດ້ເສຍປຽບ. ມ່ວນລົງຄລິບມາແຕ່ລະຄົນ ຂ້ອຍຮູ້ຈັກເບິດວ່າ. ຄືລູກແຫງນນີ້ກໍຜູ້ໜຶ່ງ ລູກພອນຜູ້ໜຶ່ງ ລູກສີໄພຜູ້ໜຶ່ງ ລູກແພດຜູ້ໜຶ່ງ ມາລີເຈົ້າຜູ້ໜຶ່ງ ຫຼາຍຄົນແລ້ວເນາະ. ເອີ ຫຼາຍຄົນແລ້ວ ໄດ້ຍິນບໍ່ ຂ້ອຍອອກຄລິບ ເອົາເລື່ອງອີ່ຕູນມາເວົ້າ ແລ້ວກໍເລື່ອງອີ່ນາຍຫົກຈັນ ອີ່ນາຍຄິງຊື່ຫຼິ້ນ ອີ່ນາຍຈ້ອຍນຳຄົນເຂົາຮ້ອງ. ຂ້ອຍຄືບໍ່ໄດ້ເອີ່ຍປາກນະ ມີແຕ່ມາກັນຖາມເລື່ອງຢູ່ດີມີແຮງ ເອີ ກິນເຂົ້າກິນນ້ຳເທົ່ານັ້ນ ບໍ່ໄດ້ເວົ້າວ່າ ໂອ້ຍ ຜູ້ນັ້ນເປັນແນວນັ້ນ ຜູ້ນັ້ນເປັນແນວນີ້. ຈະຄິດແນວໃດແລ້ວ ລາວຈັ່ງເວົ້າວ່າເຈົ້າເມົາເຫຼົ້ານະ? ອັນນັ້ນແຫຼະ ໂຊຄວາມກິນເຂົ້າໂຕ ໂຊຂອງເພິ່ນ ເລື່ອງຊິຄິດແນວໃດ ຄິດຢາກດັງຕົວເອງບໍ່? ຫຼືວ່າຄິດຢາກໃຫ້ເພິ່ນອີ່ຕົນບໍ່ເນາະ? ເອົ້າ ອົງລົງຄລິບກັບເຂົາຕ່າງປະເທດ ຜູ້ໃຫຍ່ໃຈດີເພິ່ນກໍອີ່ຕົນ ອີ່ຕົນເພິ່ນນີ້ແຫຼະ ກໍມາໃສ່ຢາເຮົາ ແທ້ເຂົາຊິສົນໄປສັງ ເຂົາພໍເບິ່ງເຂົາກໍເບິ່ງ ເຂົາກໍຫາເງິນເພື່ອຊິໄດ້ກ້ອນໜຶ່ງມາເບິ່ງເຈົ້າ. ເຈົ້າບໍ່ເຮັດຄວາມດີເນາະ. ເອີ ຄືເພິ່ນອອກຄລິບນີ້ແຫຼະ ເລື່ອງພໍ່ເຖົ້າ ເລື່ອງພໍ່ຕູ້ ເຂົາກໍເບິ່ງຢູ່ ເຂົາກໍວ່າ ເອີ ຊິເປັນໄປໄດ້ຢູ່ບໍ່? ເອີ ສັ້ນໆ ເຊັນໆ ກໍຍັງພໍແຮງແລ້ວ ຄືວ່າລາວໃສ່ຢາ ຢາກປ້ຳລາວຢູ່ຫ້ອງນ້ຳຫັ້ນແຫຼະ. ຂ້ອຍມີຫຼັກຖານໂດຍພະຍານນັ້ນ ພະເຈົ້າເປັນຜູ້ເບິ່ງ ຂ້ອຍຊິໄປເລື່ອງວ່າຊິໄປຂົ່ມຂືນໄປສັງເພິ່ນ ອັນນີ້ຫາເລື່ອງໃຫ້ໄດ໋ ຫັ້ນເຂົາເວົ້າວ່າ ເອີ ຂ້ອຍກໍຈັ່ງຊັ້ນ ຂ້ອຍຈັ່ງຊີ້ ລາວເວົ້າສອນຢູ່ ເອງ ໂອ້ຍ ຄືຈະຫົວເອົາໄປເອົາມາຄືຜີບ້າ. ມັນອອກວິດກັນແລ້ວກໍວິດກົວ ຊິສໍ້ໄປສັງ ໂຕມາຕົ້ມຕຸນນັ້ນນີ້ ພວກອ້າຍນ້ອງຂ້ອຍກໍຍັງກໍບໍ່ດີໃຈຢູ່ມື້ນະ. ເຂົາຍັງຢາກຮ້າຍຢູ່ບໍ່? ເອີ ເຂົາຍັງຢາກຮ້າຍຢູ່ ເຂົາວ່າມີນາຍມາຫຍັງ ໄປພຸ້ນຈົນບໍ່ຈ່ອຍພໍມາໃຫ້ ການກິນສະດວກບໍ່? ສະດວກຢູ່ ຄັນມີເງິນ ຫາກແຕ່ວ່າທາງເຂົ້າ ຄົງຖາມແຫຼະ ເຂົ້າແຄມທາງບໍ່ລູກ? ໂອ້ຍ ແຄມທາງແທ້ພໍ່ເອີຍ. ໃກ້ໆທາງບໍ່ເພິ່ນວ່າ? ໃກ້ໆທາງອີກ ບ່ອນຢູ່ຫະ ມັນໃກ້ທາງຫຍັງ ໃກ້ທາງອັນຊອຍນີ້ຕິ 2 ຫຼັກປາຍແມ່ນບໍ່? ດົງເນາະ. ເອີ ດົງເຂົາ. ເຂົາວ່າງກໍປູກມັນ. ດິນເຂົາປະໄວ້ຊື່ໆບໍ່ໄດ້ ເຂົາກໍປູກມັນ ເພື່ອເຂົາຊິອອກໃບຕາດິນໃຫ້ຈັກປີໃດຊາດໃດ ເຂົາກໍອອກເປັນກ້ອນເປັນອັນນັ້ນແຫຼະ ໝົດຊັບສິນທີ່ດິນເຂົາລົງໄປກວດກໍໄດ້. ໄປອອກຕອນດຽວເປັນ ບໍ່ແມ່ນໄປອອກໃຫ້ແຕ່ລະຄົນ ໃຜຢາກອອກໄປອອກ ໃຜຢາກອອກໄປອອກ ບໍ່ມີໃດ ອອກເປັນຄົນ 30 ຄົນຂຶ້ນໄປບໍ່ ຫຼືວ່າ 15 ຄົນລົງມາ. ມັນຈະເປັນລັອດໃຜລັອດມັນເນາະ. ເອີ ດຽວນີ້ເຂົາກໍເວົ້າຢູ່ ບໍ່ແມ່ນໄປເຮັດການແທນອັນຫຼານສາວຂ້ອຍບໍ່ ອີແຕ່ມັນໄປນຳຜົວມັນຢູ່ອັນວຽງຈັນ ແລ້ວໄປເຮັດບໍ່? ຄືວ່າໄປເຮັດຄວາມສະອາດ ເອີ ເປັນແມ່ບ້ານຂອງຍີ່ປຸ່ນບໍ່ ຄືວ່ານັ້ນ. ພໍ່ເຖົ້າພໍ່ຕູ້ບໍ່ໄດ້ສົນດອກ ຢາກເປັນຫຍັງກໍເປັນ ບໍ່ແມ່ນເຮົາຊິໄປໃຊ້ເງິນນຳເຂົາ. ຄະແນນຢ່າມາເວົ້າ ຄະແນນຢ່າໄປເວົ້າ ໃຫ້ຜູ້ນັ້ນເຂົ້າໃຈ ຜູ້ນີ້ເຂົ້າໃຈ. ເອີ ເອົາໄປເອົາມາໂທຫາເຂົາ ແລ້ວບໍ່ໄດ້ມີໄປສັງ ໂທມາຫາເຂົາ ແລ້ວໃຫ້ເຂົາອັນໃສ່ຢາ ລົງຄລິບໃສ່ຢາເຮົາ ໃສ່ບໍ່ໃສ່ມັນກໍແລ້ວແຕ່ ບໍ່ແມ່ນເຮົາຊິຢູ່ອັນນັ້ນ ອາໄສເພິ່ນ ເພິ່ນກໍເພິ່ນເບິ່ງ ຜູ້ໃຫຍ່ໃຈດີເພິ່ນເບິ່ງກໍສາທຸຍົກມື ເພິ່ນບໍ່ເບິ່ງເຮົາກໍຢູ່ໄປແບບຊີ້ແຫຼະ ຊິເປັນຫຍັງ. ເຮົາເຄີຍຢູ່ແບບນີ້ເນາະ. ເອີ ເຄີຍຢູ່ມາຕະຫຼອດປີແຫຼະ ຈົນເຖົ້າ. ລົດຈັກກໍມີ ບໍ່ແມ່ນແຕ່ຂີ່ໄປຫັ້ນໄປນີ້ ຂີ່ລົດຈັກ ຂີ່ບໍ່ໄດ້ແລ້ວກໍຂາຍ ດີກວ່າຈອດໄວ້ລ້າໆ. ແຕ່ກີ້ພໍ່ເຖົ້າມີລົດຈັກຂີ່ບໍ່? ມີແຫຼະ ສອງຄັນ. ລົດຈັກກໍບໍ່ແມ່ນໄທດອກ ລົດຈີນເຮົານີ້ແຫຼະ ຫາກພໍໄດ້ຂີ່. ລູກຫຼານແຖວບ້ານບໍ່ນີ້? ລູກແຖວນີ້ເດ້ ມັນມາເຮືອນມາບ່າມັນ. ວ່າໃນເມືອງກໍບໍ່ໄດ້ເມືອງຢູ່ນີ້ເນາະ. ອ້າວ ພະນັກງານຫຼາຍເດ້. ມີແຕ່ຕຳຫຼວດທະຫານບໍ່ແຖວ? ເອີ ຕຳຫຼວດທະຫານ ປະຊາຊົນຫາຍາກ ຕຳຫຼວດທະຫານຄົນເກົ່າວ່າຊັ້ນຊະ ໝົດທີ່ວ່າກິນບຳນານ ກິນບຳເນັດ. ລູກຫຼານເພິ່ນເນາະ. ເອີ ລູກຫຼານເພິ່ນ ເຂົາກໍແວ່ມາ ຂາຍມາ ເທື່ອເຂົາກໍໄດ້ຂອງສາວດອກສາລີ ກໍໃຫ້ພັກໜຶ່ງສອງພັກ. ໂອ້ຍ ພໍ່ເຖົ້ານອນບໍ່ໄດ້ຮ້ອນບໍ່ ຫ້ອຍຮ້ອນແລ້ວ ຍາມຮ້ອນຕົວເອງວ່າ ຍາມໜາວມັນກໍໜາວແລ້ວ ຄົນລົມພັດ ບໍ່ມີບ່ອນນັ່ງບ່ອນຫຼິ້ນ ໄດ້ໄຄກໍດົງກຳຫຼົງຢູ່ດອກ ດົງກຳຫຼົງຫາບ່ອນມັດເປ້ກໍບໍ່ມີ. ຢູ່ດົງ. ດົງ ຍ່າງໄປໃສກໍບໍ່ເຫັນໃຜ. ມີແຕ່ກົກຫຍ້າພັນນັ້ນແຫຼະຫຼາຍ ເປັນປ່າເປັນປ່າຢູ່. ຕາຍກໍບໍ່ມີບໍ່ເຫັນເນາະ. ເອີ ມັນແຫ້ງແລ້ງແຫ້ງ ນ້ຳກໍບໍ່ມີ. ໂອ້ຍ ຮ້ອນໆ ແລ້ວຊິເຮັດອັນນັ້ນແຫຼະ ຊ່ວງໄປໃຫ້ມັນອາກາດເຢັນ ເຢັນໆ ກໍຍັງແຫ້ງເຂົ້າແຫ້ງເຂົ້າ. ຕ່ວ່າອົດຢູ່ໄປ ໂຕບໍ່ມີຍາດຕິພີ່ນ້ອງ ຄິດວ່າໄປນຳເພິ່ນແລ້ວເພິ່ນຊິເບິ່ງຊິແຍງ. ເອົາໄປເອົາມາຊາວເວົ້ານີ້ ເພາະວ່າ ນ້ຳກໍເຈື່ອນເນາະ ເຈື່ອນ ມັນຄົນອີສາແຖວນັ້ນແລ້ວ ເຮົາກໍບໍ່ໄດ້ໝັ້ນໃຈດອກວ່າຊິສັດຊື່ຕໍ່ ໃຫ້ເຂົາສັດຊື່ຕໍ່ອັນນັ້ນ. ຂ້ອຍວ່າມັນມີຄົນເພບໍ່ຈັກ ຄົນເອົາຂີ້ດິນນັ້ນຖິ້ມລົງຫັ້ນ ເວລາບໍ່ຢູ່ຫັ້ນ ຍໍທໍ່ນ້ຳຂຶ້ນໄປ ແລ້ວກໍຂີ້ດິນເປັນກ້ອນເປັນກ້ອນ ຂີ້ດິນແດງຫັ້ນ ດິນນ້ອຍເນາະ ດິນລົງໄປມັນກໍຮັດແຫຼະ ດຶງກໍບໍ່ຂຶ້ນແຫຼະ ດິນຫີນເນາະ ຫີນແດງ ຫີນຫັ້ນນະ ຄັນມັນຄືຂີ້ຫີນຫຍັງວ່ານະ ອັນນີ້ດິນໜຽວ ອັນຕະລາຍຄືພີສັງນີ້. ແລ້ວບໍ່ແປງເລີຍບາດນີ້? ເອົາ ຊິແປງໃຫ້ໃຜ? ແປງໃຫ້ຜູ້ໄດ້ເສຍເງິນແລ້ວ ແປງ ບໍ່ຄົນຢູ່ບໍ່ມີ ກໍຢ່າຢູ່ແລ້ວເນາະ. ແຕ່ກີ້ຊິໄດ້ພໍ່ຕູ້ກັບເພິ່ນນັ້ນແຫຼະ ໄປຢູ່ເພິ່ນນັ້ນແຫຼະ ຊວນມາຫາໜໍ່ໄມ້ ກໍດີ ຕົວເອງກໍບໍ່ໄດ້ເຂົ້າໃຈດອກ ຕົວຫາເອົາໂລດ ຈະໄປເຮັດແນວໃດ ໄປເຮັດໜໍ່ໄມ້ສົ້ມ ພໍ່ລຸງເອີຍ ມື້ໜຶ່ງມື້ສອງກໍບໍ່ມາ ມື້ສາມມາ ເພາະວ່າ ຊວນໄປຢູ່ນຳ ໂທຫາແມ່ເພິ່ນ ແມ່ຮັກເພິ່ນນີ້ແຫຼະ ໂອ້ ໃຫ້ຢູ່ຄູ່ມື້ແລ້ວ ດິນເຈົ້າຂອງດິນນະ ແມ່ດວງຊື່ລາວ. ເຈົ້າຈັກດີບໍ່ພໍ່ຕູ້ ວ່າຊັ້ນໆ ເຊັນໆ ນີ້ມີຜູ້ຊ່ອຍເຫຼືອເຈົ້າໄດ໋ ຄັນເຈົ້າຈັກດີ ກໍຈັກດີຫັ້ນແຫຼະ ຕົວເອງວ່າ ຂ້ອຍກໍບໍ່ຍາດຕິພີ່ນ້ອງ ບໍ່ມີເງິນ ບໍ່ມີຄຳ ພໍໄດ້ແຕ່ນະ ຫ້ວຍ ຜູ້ໃຫຍ່ໃຈດີເພິ່ນຊິຊ່ອຍໄດ໋ ຄັນເຈົ້າວ່ານະວ່າ ໄປຢູ່ນຳເຮົາ ເປັນໄປໄດ້ຢູ່ບໍ່ ຕົວວ່າເຮືອນຊານບ້ານຊ່ອງປຸກແລ້ວບໍ່ ປຸກຮຽບຮ້ອຍແລ້ວນະ ມັນຖ່າຍຄລິບ ມັນກໍເອົາຫຼັງໂຕບ້ານປາກຊ່ອງມາໃຫ້ເບິ່ງ ມັນງາມຕິ ມາຕົວະອີກ ມາຕົວະວ່າໂຕນີ້ແຫຼະ ເຮົາຊິໄປຢູ່.